ຫາລືແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການລົດເມດ່ວນ BRT ເພື່ອກໍ່ສ້າງສຳເລັດຕາມແຜນ. ວັນທີ 29 ກັນຍາ 2025 ຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ຈັດກອງປະຊຸມປຶກສາຫາລືຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຮອງເຈົ້າຄອງນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກກະຊວງ, ພະແນກການເມືອງ, ຄະນະຊີ້ນຳໂຄງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອຮ່ວມກັນປຶກສາຫາລືວິທີການແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການ ເພື່ອໃຫ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ ໃຫ້ສາມາດດຳເນີນໄປໄດ້ຕາມແຜນການ ແລະ ມີຜົນສຳເລັດໄດ້ໂດຍໄວ, ເຊິ່ງໂຄງການນີ້ເປັນໂຄງການທີ່ສຳຄັນໃນການແກ້ໄຂບັນຫາລົດຕິດ, ເນື່ອງຈາກປັດຈຸບັນອັດຕາສ່ວນລົດໃຫຍ່ແມ່ນນັບມື້ນັບເພີ່ມຂຶ້ນຫຼາຍ, ໂດຍສະເພາະແມ່ນນະຄອນຫຼວງວຽງຈັນ, ເຮັດໃຫ້ເກີດການສັນຈອນແອອັດໃນຊ່ວງເວລາເລັ່ງດ່ວນ, ເປັນຂໍ້ຫຍຸ້ງຍາກໃນການດຳລົງຊີວິດຕົວຈິງ. ດັ່ງນັ້ນ, ເພື່ອໃຫ້ໂຄງການບັນລຸໄດ້ຜົນສຳເລັດ, ເນັ້ນໃຫ້ຜູ້ຮັບຜິດຊອບໂຄງການເອົາໃຈໃສ່ຈັດຕັ້ງປະຕິບັດ, ເລັ່ງມືໃນການກໍ່ສ້າງທັງເວັນທັງຄືນ, ເພື່ອໃຫ້ສາມາດເປີດທົດລອງການນຳໃຊ້ໄດ້ຕາມເປົ້າໝາຍ. ການກໍ່ສ້າງໂຄງການ BRT ແມ່ນມີຄວາມຄືບໜ້າແລ້ວ 88% ສຳລັບການຈັດຕັ້ງປະຕິບັດຕາມແຈ້ງການ 23268/ຍທຂ ລົງວັນທີ 26 ກັນຍາ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮຽກປະຊຸມຄະນະຮັບຜິດຊອບໂຄງການຊ່ຽວຊານ ແລະ ບໍລິສັດຮັບເໝົາກໍ່ສ້າງໃນວັນທີ 27 ໄດ້ເລີ່ມຮື້ຄູກັນຂອບທາງຖະໜົນເສດຖາທິລາດ ຫໍຄຳຫາແຍກມະໂຫສົດ ມີຄວາມຍາວ 400 ແມັດ, ຖະໜົນດົງໂດກ ແຍກໄຟອຳນາດ 450 ປີ, ໜ້າທາງເຂົ້າມະຫາວິທະຍາໄລແຫ່ງຊາດ ຍາວ 2,400 ແມັດ, ເຊິ່ງຈະໃຫ້ສຳເລັດໃນໄວໆນີ້. ສ່ວນການຮື້ຖອນສະຖານີ BRT ຢູ່ໜ້າໂຮງແຮມໂກຊີ ແລະ ເຂດວັດໄຫໂສກ ແມ່ນໄດ້ເລີ່ມຮື້ຖອນໃນວັນທີ 28 ກັນຍາ, ທັງສອງຈຸດແມ່ນຈະໃຫ້ສຳເລັດພາຍໃນ 10 ວັນ.